ກະຊິມາເບິ່ງກ່ອນ ເພາະວ່າ ໃສກໍ ເຮົາເວົ້າເລື່ອງສີເນາະ ມື້ນັ້ນມາຖາມສີວ່າເທົ່າໃດເທົ່າໃດເນາະ. ອັນນີ້ຄືມາເວົ້າເລື່ອງສີເຮືອນເດີພີ່ນ້ອງເນາະ ຂອງທາງນ້ອງເສືອທອງ ເພາະວ່າທາງເຖົ້າແມ່ເພິ່ນນີ້ໃຫ້ທາງບໍ່ຈິດມາຖາມ. ໂອ້ຍ ແມ່ເອີຍ ຂໍໂທດຂໍອະໄພຫຼາຍໆເດີແມ່ເດີເນາະ. ເບິ່ງ ເດ້ ເຂົ້າໄປຈົດຢູ່ໃນອັນນ່າ ຮ້ານເຂົາໂລດໄດ໋. ຮ້ານໃດເນາະ? ແມ່ນເດ້ເນາະ. ແມ່ນ ເອົາສອງຖັງເນາະ. ສີຂາວເນາະ ສີຂາວຖັງໃຫຍ່ນີ້ ແມ່ນ ສອງຖັງນີ້ 2600 ເນາະ. ແມ່ນ 2600. ສີຮອງພື້ນ ສີຮອງພື້ນ ສອງຖັງກໍ 2000 ເຮີ້ຍ ແມ່ນເດ້ເນາະ. 2600 2600 ເນາະ. 2600 ຈົດກໍໄດ້ ງົງໆ ພີ່ນ້ອງເອີຍເນາະ ຈົດແບບງົງໆ ເພາະວ່າຖັງໜຶ່ງມັນຖັງພັນປາຍເນາະ. ແມ່ນ ຖັງພັນປາຍ ອັນນີ້ 1300 ເນາະ ຖັງໃຫຍ່ນີ້ເນາະ. ແມ່ນ ຖັງສີຂາວນີ້ ໂຕນີ້ກໍຄືກັນເນາະ. ແມ່ນ 1300 ຄືກັນ 9400 ເນາະ. ໂດຍ ກໍເປັນເງິນບາດ 9400 ເດ້. ເງິນກີບກໍຫຼາຍລ້ານເຕີບ ເງິນກີບຫຼາຍຢູ່ໄດ໋ເນາະ. ເງິນກີບນີ້ກໍໄລ່ເດດໄວ້ເນາະ 6085 ບໍ່ເດ? ແມ່ນ ເນາະ. ແມ່ນ ພໍດີ 6 ລ້ານແມ່ນບໍ່? 6,439,000 ເນາະ. ພີ່ນ້ອງເອີຍ ຢູ່ໃນຊ່ວງປະມານ 12 ໂມງພີ່ນ້ອງເນາະ 12 ໂມງ ແຕ່ວ່າບັນຍາກາດກໍຄືວ່າເຢັນໆ ເບິ່ງໂມງຄືວ່າຍັງ ບໍ່ທັນເບິ່ງໂມງຄືວ່າຍັງເຊົ້າພີ່ນ້ອງເອີຍເນາະ. ພໍເບິ່ງໂມງບັດ 12 ໂມງແລ້ວ. ເອົາ ກາບທັກທາຍສະບາຍດີເດີພີ່ນ້ອງເດີເນາະ. ເອົາ ຊ່າງແກ້ວເດີ ສະບາຍດີ. ໂອ້ ສະບາຍດີ ສະບາຍດີ. ມາແຕ່ໃສກໍ? ເຮັດປະຕູໂຂງ. ຍັງບໍ່ທັນແລ້ວເທື່ອບໍ່? ໂດຍ ເຮົາຂຶ້ນສີຍົວ. ຍັງຫາຂຶ້ນສີຍົວ. ໂດຍ ສີຍົວກໍສີຍົວບໍ່ພໍຊ້ຳ. ບໍ່ພໍຊ້ຳຕິ? ໂດຍ ເພິ່ນວ່າແນວໃດສະບານ? ເພິ່ນວ່າລໍຖ້າງົບມາ. ລໍຖ້າງົບມາ. ຈະໄດ້ຢຸດອີກແລ້ວ. ປະຕູໂຂງເຮັດວັດເນາະ. ໂດຍ ປະຕູໂຂງວັດພີ່ນ້ອງເອີຍເນາະ ຫຼືວ່າຢູ່ວັດບ້ານນີ້ເນາະ. ໂດຍ ກໍມີຜູ້ສັດທາເພິ່ນກໍສົມທົບມານຳຢູ່ບໍ່? ກໍມາແຕ່ຕອນນັ້ນແຫຼະ. ມາແຕ່ຕອນນັ້ນເນາະ. ຕອນນັ້ນບໍ່ມີ. ກໍຄືວ່າພີ່ນ້ອງເອີຍເນາະ ຢູ່ວັດຫຍັງເກາະເພິ່ນວ່າ? ວັດສີບຸນເຮືອງ. ວັດສີບຸນເຮືອງ ບ້ານໂພນສະຫວ່າງ. ບ້ານໂພນສະຫວ່າງເນາະ. FC ຖ້າຫາກວ່າຢາກ ເອີ້ນວ່າຫຍັງກໍ ຢາກມຸ ຢາກຫຍັງ? ຢາກສົມທົບເນາະ. ຢາກສົມທົບ ເປັນກໍ່ສ້າງ. ແມ່ນໆໆ ທຳບຸນ ທາງວັດທາງວາ ກໍສາມາດຜ່ານທາງບໍ່ຈິດກໍໄດ້ພີ່ນ້ອງເອີຍເນາະ ຫຼືວ່າທາງຊ່າງແກ້ວນ້ອງຊາຍຫຼ້າກໍໄດ້ເນາະ. ໂດຍ ໄປສະໄປເນາະ ຫານັ່ງຄຸຍກັນກ່ອນ ມື້ນີ້ກໍໄດ້ ມີແນວຊິເວົ້າຊິວ່ານຳພີ່ນ້ອງເອີຍເນາະ. ບໍ່ໄດ້ມາຫຼາຍມື້ແລ້ວເນາະ ປາດໂທ້. ໂອ້ ຂໍໂທດຂໍອະໄພຫຼາຍໆເນາະ FC ເພິ່ນກໍວ່າ ໂອ້ຍ ບໍ່ຈິດເອີຍ ວ່າຊັ້ນ ມາຫາທາງນ້ອງໆເພິ່ນແດ່ເດີ ວ່າຊັ້ນ. ພຸ້ນທາງນີ້ກໍໄດ້ ເອົາ ນ້ອງໆ ສະບາຍດີ. ມາຢູ່ຮົ່ມກ່ອນ ເຮົາຈັ່ງວ່າກັນເນາະ. ອໍ ນີ້ເດ້ພີ່ນ້ອງເອີຍເນາະ ໃນເລື່ອງເຮືອນເລື່ອງຊານເນາະ ນ້ອງໆເພິ່ນໂທຫານ້ອງເສືອທອງກີ້ນີ້ ເພິ່ນວ່າຂຶ້ນເຂົ້າຜາເນາະ ແມ່ນບໍ່? ໂດຍ ເຮັດຝາ ເຮືອນບໍ່ສົງເພິ່ນ ເຮັດຝາເຮືອນບໍ່ສົງ ເອົາມາໄດ້ແມ່ນບໍ່? ແມ່ນບໍ່ນະ? ບໍ່ແມ່ນເດ້ເນາະ. ໄດ້ບໍ່ຢູ່ນີ້? ໄດ້ບໍ່ ຊ່າງແກ້ວ? ຢູ່ນີ້ບໍ່? ນີ້ກໍໄດ້. ເດີ ຄັກງາມຄືເກົ່າພີ່ນ້ອງເອີຍເນາະ. ນ້ອງຊາຍຫຼ້າກໍໄປຄືກັນແມ່ນບໍ່? ເຮັດໃນວັດນີ້ ເຮັດໃນວັດຄືກັນເນາະ. ອໍ ແບ່ງກັນເຮັດເດ້. ແບ່ງກັນເຮັດ. ເຂົາບໍ່ສົງແລ້ວກໍອາແປະ ແລ້ວກໍນ້ອງດຳ ນ້ອງດຳ ເຮັດເຮືອນນັ້ນ ບໍ່ສົງ ໂຕເຮືອນເພິ່ນ ເພິ່ນວ່າໃຫ້ຊ່ວຍ. ເຮືອນຫຼັງນີ້ໂຈະ ເຮືອນຫຼັງນີ້ ໂດຍ ໂຈະແລ້ວ ເພິ່ນຍັງບໍ່ທັນມີງົບເນາະ. ບໍ່ທັນມີງົບ ເພິ່ນກໍຢຸດນະ. ຖ້າມີງົບນີ້ຄືເພິ່ນ ອັນນ່າ ມຸງ ສ້າງເລີຍເນາະ. ໂດຍ ພ້ອມເລີຍເນາະ ພ້ອມເຮັດເລີຍເນາະ. ແມ່ນ. ຫາເງິນກໍຊິໄດ້ບໍ່ງ່າຍ. ອຸ້ຍ ເງິນຄຳກຳແກ້ວ ພີ່ນ້ອງເອີຍເນາະ ຫາຍາກຊັບຊຸມື້ນີ້ນະ. ເປັນໄດ້ມື້ໜຶ່ງນີ້ ໄດ້ບໍ່? ອັນໃດ? 0052. ໂອ້ຍ ຄືເຕັມຄັກແທ້ 052 ຢູ່ຫາກ ບໍ່ໄດ້ ເລກລົດເຈົ້າຂອງນະ ບໍ່ໄດ້ ພີ່ນ້ອງ ຊື້ຢູ່ບໍ່? ບໍ່ໄດ້ຊື້ ນະ ເປະເນາະ. ເປະຄັກເປະແນ່ ເປະຄັກເປະແນ່ ຫາກບໍ່ ໂອ້ຍ ດວງເຮົາບໍ່ຖືກກັບເລກບໍ່ ພີ່ນ້ອງເອີຍ ຫຼືວ່າເຮືອບໍ່ຕົກຢາງໝອກນີ້ ຄືຊິບໍ່ໄດ້ເງິນເນາະ. ບໍ່ໄດ້ ຈະໄດ້ມາແບບງ່າຍໆນີ້ຄືບໍ່ໄດ້ ພີ່ນ້ອງເອີຍ. ປິດເບິດເລີຍແມ່ນບໍ່ ເຮືອນຢູ່ນອກນະ? ທີ່ນ້ອງເພິ່ນມາຢູ່ນີ້ບໍ່? ຢູ່ນີ້ແຫຼະ ຜູ້ທີ່ລົດຈັກ. ອໍ ໂລກມັນຈະກຳເນີດເລີຍພາກັນກົບມາຢູ່ນີ້. ໂລກກຳເນີດ ຄືເກົ່າແລ້ວ ຄືເຄີຍເປັນມາ ເຂົ້າຄຸກນະ. ແມ່ນ ກຳເນີດຄືເກົ່າ. ກຳເນີດແບບໃດອີກ? ຢາກ ແມ່ນ ຢາກຮ້າຍ ຢາກຫຍັງ ເຮັດເກົ່າອີກເລີຍ ເຮັດເກົ່າເລີຍ ເອົາມາລີກ່ອນ ນ້ອງທັນວາກໍຍັງນ້ອຍຢູ່ເລີຍ ໄດ້ເພິ່ນນີ້ ມາລີ ກໍຢູ່ຜູ້ດຽວແຫຼະ ຢູ່ເຮືອນນະ ປຶດໄປປຶດມາກໍມາ ມາກໍບໍ່ໄດ້ເຂົ້າດອກ ມື້ໜຶ່ງກໍມາ ມາເມືອ ບໍ່ຈັກແນວເຮັດນະ. ກຸ້ມໃຈໄດ້ແບບນີ້ເນາະ ເປັນ ເສຍ ເອົາໄປກໍເສຍເງິນ ໄວ້ເກົ່າ. ແມ່ນເຮັດແບບເກົ່າອີກບໍ່ຈັກ ຢ້ານບໍ່ເຫຼືອຢູ່ ຢ້ານບໍ່ເຫຼືອເນາະ. ຄັນເຮັດແບບເກົ່າອີກ ມັນ ໃຈມັນຢາກຜູ້ດຽວໄດ໋ເນາະ. ແມ່ນ ນີ້ຍັງໃຈຜູ້ດຽວແມ່ນບໍ່? ແມ່ນ ເມື່ອຍເລີຍພີ່ນ້ອງເອີຍເນາະ. ຈັກຊິບອກແບບໃດ ບອກຄົນໃຫຍ່ແຫຼະຫັ້ນນະ ຄືບອກເດັກນ້ອຍໄດ້ເນາະ. 20 ກວ່າປີແລ້ວເນາະ. ແມ່ນ 25 ປີແລ້ວ ຍັງໄດ້ບອກແລ້ວ. ຈົນ ມີແຕ່ວ່າ ເທົ່າວ່າມັນຂຶ້ນແຮງກະຈັດການຢ່າງດຽວ. ຖ້າເຂົາເຈົ້າໄດ້ລູກໄດ້ເມຍ ບາງເທື່ອບາງທີກໍໄດ້ ລູກເມຍບອກສອນເອົາເນາະ. ແມ່ນ ແຕ່ວ່າໃຜຊິເອົາບັດນີ້? ນີ້ແຫຼະ. ແຕ່ວ່າເຂົາກໍຫຼິ້ນຢູ່ບໍ່ລະເນາະ ເຂົາຊົມບໍ່ຢາກຫຼິ້ນຮອດຫຼິ້ນສາວຊ້ຳນະເນາະ. ແມ່ນໆ ຄົນແບບນີ້ ແຕ່ກະເຮັດຈັ່ງໃດຊະ ມັນກະຍັງບໍ່ຮອດຍາມມັນ. ແມ່ນ ອົດເອົາ ສູ້ໆເອົາຫັ້ນແຫຼະເນາະ. ຫຼາຍແລ້ວພີ່ນ້ອງເອີຍເນາະ ມາຄຸຍກັນກ່ອນ ກໍຊິວ່ານີ້ຫັ້ນນະ. ອຸ້ຍ ຈັກເດືອນແລ້ວ ເຮົາບໍ່ຮູ້ ດົນເຕີບແລ້ວ ດົນເຕີບພີ່ນ້ອງເອີຍເນາະ. ດຽວກະຊິມາເບິ່ງກ່ອນ ເພາະວ່າ ໃສກໍ ເຮົາເວົ້າເລື່ອງສີເນາະ ມື້ນັ້ນມາຖາມສີວ່າເທົ່າໃດເທົ່າໃດເນາະ. ອັນນີ້ຄືມາເວົ້າເລື່ອງສີເຮືອນນະພີ່ນ້ອງເນາະ ຂອງທາງນ້ອງເສືອທອງ ເພາະວ່າທາງເຖົ້າແມ່ເພິ່ນນີ້ໃຫ້ທາງບໍ່ຈິດມາຖາມ. ໂອ້ຍ ແມ່ເອີຍ ຂໍໂທດຂໍອະໄພຫຼາຍໆເດີແມ່ເດີເນາະ. ເບິ່ງ ເດ້ ເຂົ້າໄປຈົດຢູ່ໃນອັນນ່າ ຮ້ານເຂົາໂລດໄດ໋. ຮ້ານໃດເນາະ? ແມ່ນເດ້ເນາະ. ແມ່ນ. ເອົາສອງຖັງເນາະ. ສີຂາວເນາະ ສີຂາວຖັງໃຫຍ່ນີ້ ແມ່ນ ສອງຖັງນີ້ 2,600 ເນາະ. ແມ່ນ. 2,600. ສີຮອງພື້ນ ສີຮອງພື້ນ ສອງຖັງກໍ 2,000 ເຮີ້ຍ ແມ່ນເດ້ເນາະ. 2,600. 2,600 ເນາະ. 2,600 ຈົດກໍໄດ້ ງົງໆ ພີ່ນ້ອງເອີຍເນາະ ຈົດແບບງົງໆ ເພາະວ່າຖັງໜຶ່ງມັນຖັງພັນປາຍເນາະ. ແມ່ນ. ຖັງພັນປາຍ ອັນນີ້ 1,300 ເນາະ ຖັງໃຫຍ່ນີ້ເນາະ. ແມ່ນ. ຖັງສີຂາວນີ້ ຕົວນີ້ຄືກັນເນາະ. ແມ່ນ. 1,300 ຄືກັນ ເອົາຕາມນີ້ເລີຍເນາະ. ແມ່ນ. ສີຄອນບູຣີ ຕົວນ້ອຍນະໄດ໋ ສອງຖັງ 2,200 ເນາະ. ແມ່ນ. 2,200 ສີຕັດມັນເອົາສອງຖັງ ອັນລະພັນແລ້ວນີ້ເນາະ ອັນລະພັນເດ້ນີ້ເນາະ. ແມ່ນ ອັນລະພັນ. ແມ່ນໆ ອັນລະພັນ ອັນລະພັນ ພໍດີເປັນ 2,000. ໂອ້ ພໍດີເປັນເທົ່າໃດນີ້ ຊ່າງແກ້ວ? ດຽວໆ ລອງໄລ່ມັນກ່ອນ. ຖ້າແມ່ລາວກໍ ສອງ ລາວຄຸຍກັບອັນນ່າ ນ້ອງສະຫຼາຍຢູ່ບໍ່? ຖ້າແມ່ກໍ ບໍ່ໄດ້ຄຸຍກັນ. ແມ່ນໆ ຢູ່ດີມີແຮງຢູ່ບໍ່ແມ່ເດີເນາະ? ໂດຍ. ລອງຖາມໄຖ່ຊີ້ແຫຼະ ມັນບັນຍາກາດມັນໜາວແລ້ວ ຢູ່ດີມີແຮງຢູ່ບໍ່ເນາະ? ສອງ ບໍ່ໄດ້ເຈັບບໍ່ໄດ້ໄຂ້ບໍ່ເນາະ? ແມ່ນ. ເຈັບໄຂ້ກໍຫາຍປ່ວຍໄວໆເດີ. ແມ່ນໆໆ 2,200 ເນາະ ຕົວນີ້ເນາະ. ແມ່ນ. 200 2,000 ເນາະ 9,400 ເນາະ. ໂດຍ. ກໍເປັນເງິນບາດ 9,400 ເດ້. ເງິນກີບກໍຫຼາຍລ້ານ. ເງິນກີບຫຼາຍຢູ່ໄດ໋ເນາະ ເງິນກີບນີ້ ຖ້າໄລ່ເລດໄວ້ເນາະ 6 085 ບໍ່ເດ? ແມ່ນ ເນາະ. ແມ່ນ. ພໍດີ 6 ລ້ານແມ່ນບໍ່? 6,439,000 ເນາະ. ແມ່ນ. ຄັນເປັນເງິນບາດນະ 9,400 ພີ່ນ້ອງເອີຍເນາະ. ຄັນເປັນເງິນກີບນະ 6,439,000 ກີບເນາະ. ແມ່ນ. ມີແຕ່ຈົດເອົາຕາມບິນນີ້ເລີຍເນາະ. ໂດຍ. ຖືວ່າໄປຖາມເພິ່ນ ແຕ່ກໍບໍ່ໄດ້ມານັ້ນເລີຍ. ໂອ້ຍ ວ່າ ກໍຄິດຮອດຢູ່ ຄິດຮອດຢູ່ເນາະ. ໂດຍ. ມື້ ບໍ່ວຽງເຂົ້າມາກໍຖາມບໍ່ຈິດບໍ່ນາບໍ່. ໂອ້ຍ ມີແຕ່ແລ່ນວຽກທາງນັ້ນແດ່ ທາງນີ້ແດ່ ຊື່ທາງໃຕ້ ພີ່ນ້ອງ ແລ່ນວຽກທາງນີ້ນະ. ແມ່ເຖົ້າລຳພັນ ຈອງໝານຳລາວ ກໍລາວໂທມາເປັນ 10 20 ສາຍ ບໍ່ໄດ້ໄປເທື່ອ ມັນບໍ່ມີຮອດເວລາຊິໄດ້ໄປເດ້. ໂດຍ. ລາວຊິວ່າຂີ້ຕົວະລາວຊະດອກເນາະ. ແຕ່ວ່າກໍຄືວ່າ ພີ່ນ້ອງເອີຍເນາະ ມື້ນີ້ກໍຖືວ່າໄດ້ມາໄລ່ເບິ່ງເນາະ ໃນເລື່ອງເຮືອນເນາະ. ໂດຍ. ສົມມຸດວ່າທາສີນີ້ຄືຊິສຳເລັດແລ້ວບັດນີ້ເນາະ ແມ່ນບໍ່? ໂດຍ. ທາສີສຳເລັດ ແລ້ວກໍຂຶ້ນເນາະ. ຫາມື້ຂຶ້ນເທົ່ານັ້ນແລ້ວ. ມີແຕ່ສີເນາະ ຂັ້ນຕອນແລກ ໂດຍ ສຸດທ້າຍນີ້ເນາະ. ໂດຍ. ສີ ພີ່ນ້ອງເອີຍເນາະ. ເຮືອນນ້ອງສາລາເດ້ ສີຄືກັນເນາະ. ເຮືອນສາລາກໍສີ ສີຄືກັນ. ແຕ່ວ່າເຮົາໄລ່ເລື່ອງຂອງທາງນ້ອງເສືອທອງກ່ອນເນາະ ນີ້ເນາະ. ໂດຍ. ໄລ່ຂອງທາງນ້ອງເສືອທອງກ່ອນຕົວນີ້ນະ. ຄຳວ່າເຫຼືອກໍຊິເຫຼືອປະເພດພວກສີຮອງພື້ນເນາະ. ໂດຍ. ສີຮອງພື້ນ ເຫຼືອກໍຊິທານ້ອງສາລາ. ແມ່ນໆ ຄັນເຫຼືອຫັ້ນນະ. ຄຳວ່າສີພາຍນອກນີ້ຕ້ອງເອົາສີດຽວກັນກັບທາງຂອງເກົ່າເພິ່ນເນາະ ແມ່ນບໍ່? ໂດຍ. ຕົວນີ້ຍັງບໍ່ທັນມີເທື່ອ. ໄປເອົາສີໃໝ່ມາປູເຂົ້າກັນແລ້ວເນາະ. ງູກັນປ້ອງໄດ້ຕິ. ໂດຍ. ຊ່ຳງູກັນປ້ອງໄດ້ເນາະ. ໂດຍ. ນັ້ນແຫຼະພີ່ນ້ອງເອີຍເນາະ ຖືວ່າງາມເນາະ. ແຕ່ວ່າ ໂດຍ ຖ້າຫາກວ່າທາສີເກັບລາຍລະອຽດນີ້ ບໍ່ຈິດຊື່ວ່າ ປ້າດ ເຮືອນນີ້ສຸດຍອດເນາະ. ໂດຍ. ສຸດຍອດ ສຸດຍອດ ງາມໆ. ຖືວ່າດຽວລໍຟັງເບິ່ງທາງພໍ່ແມ່ເພິ່ນເນາະ. ໂດຍ. ວ່າຊິຈັ່ງໃດວ່າຊັ້ນນະນະ. ລາວຍັງຫຍຸ້ງຍາກວຽກຢູ່ບໍ່ ຫຼືວ່າຈັ່ງໃດເນາະ. ໂດຍ. ນະ ທາງບໍ່ຈິດເອງກະຄືວ່າແລ້ວ ບັດນີ້ກະໄດ້ຢູ່ ແລ່ນວຽກແລ່ນງານກະໄດ້ຢູ່ບັດນີ້ ເພາະວ່າວຽກມັນຢູ່ແຖວໃກ້ເດ້. ເອົາ ແລ່ນສະດວກແລ້ວບັດນີ້. ເມື່ອກ່ອນນະ ຈັກຊິແລ່ນນຳອີ່ຫຍັງອີ່ຫຍັງ ພີ່ນ້ອງເອີຍ ຂໍໂທດຂໍອະໄພນຳຫຼາຍໆ ຈັ່ງວ່າ ກໍຖືວ່າລໍເບິ່ງໄປພີ່ນ້ອງເນາະ. ອັນນີ້ຄືບໍ່ຈິດມາອ່ານລາຍການເນາະ ໃຫ້ກັບທາງພໍ່ແມ່ເພິ່ນຟັງ ແລ້ວກໍທາງຊ່າງແກ້ວຖາມເບິ່ງອີກເທື່ອຫັ້ນນະ. ວ່າສີນີ້ມັນຕ້ອງຢູ່ໃນຂະໜາດນີ້ ດຽວເປະເລີຍແມ່ນບໍ່? ໂດຍ. ເປະເລີຍແມ່ນບໍ່? ເອົາຕາມນີ້ເລີຍເນາະ. ຕາມນີ້ເລີຍ. ຕາມນີ້ເລີຍໄດ້ບໍ່? ໂດຍ. ຄັນຊິເອົາອັນໜຶ່ງບັດບໍ່ພໍເນາະ. ແມ່ນ. ຄັນຊິເອົາສອງບັດເຫຼືອຢູ່ ແຕ່ວ່າເຫຼືອກໍຊິໄດ້ໃຊ້ຕົວນັ້ນເນາະ. ໂດຍ. ຄັນວ່າເອົາອັນໜຶ່ງນີ້ບໍ່ພໍເຮືອນນ້ອງຖ້ວຍທອງແທ້ໆເນາະ. ໂດຍ. ສີຂາວນີ້ ໃສ່ທາງໃນເນາະ. ໂດຍ. ຄັນມັນເຫຼືອກະ ເຮົາກະໃສ່ທາງ ໃສ່ທາງໃນຂອງນ້ອງຫຼ້າເລີຍ. ແມ່ນ ໄດ້ຢູ່ເດ້ເນາະ. ໂດຍ. ໄດ້ຢູ່ ໄດ້ຢູ່. ນ້ອງສາລານີ້ຢູ່ຫວ່າງນີ້ບໍ່ໄດ້ທາບໍ່? ຢູ່ຫ້ອງຕົວນີ້. ບໍ່ໄດ້ທາ. ຫ້ອງພື້ນກະ ທາແຕ່ຫ້ອງພື້ນ. ທາແຕ່ຫ້ອງພື້ນເນາະ. ສີຂາວໃຊ້ໄດ້ເນາະ. ໂດຍ. ໄດ້ຢູ່ດອກເນາະ. ໃສ່ສີຂາວເລີຍ. ອັນ ໝັ້ນໃຈວ່າເຫຼືອເນາະ. ໂດຍ. ໝັ້ນໃຈວ່າເຫຼືອໄດ໋ພີ່ນ້ອງເອີຍເນາະ. ຄັນມັນບໍ່ເຫຼືອກໍເຮັດໄດ້ຊິຕິ. ໂດຍ. ຊື້ໃໝ່ເນາະ. ແມ່ນ. ສີຮອງພື້ນນີ້ກໍສອງ ຮອງພື້ນນີ້ກໍຢາກເປືອງຄືກັນຢູ່ໄດ໋ເນາະ. ແມ່ນ. ເພາະວ່າທັງນອກທັງໃນເຮືອນຂອງນ້ອງຖ້ວຍທອງນີ້ກໍເຕີມໜຶ່ງແລ້ວ ຖ້າມັນເຫຼືອກໍໃສ່ເທົ່ານັ້ນເລີຍ. ຖ້າມັນເຫຼືອກໍໃສ່ຂອງນ້ອງສາລາ ແຕ່ວ່າຊິເຫຼືອບໍ່ລະເນາະ. ໂດຍ. ແຕ່ກໍບໍ່ເປັນຫຍັງພີ່ນ້ອງເອີຍເນາະ. ຖືເຮົາໄດ້ຖືກຕ້ອງແລ້ວເນາະ. ສີຄອນບູລີກໍເອົາສອງອັນບໍ່? ແມ່ນ. ເອົາສອງໂລດແລ້ວເນາະ. ສອງ. ສີຕັດ ສີຕັດສອງ ບໍ່ສີອັນນີ້ ສີຕັດອີກ. ບໍ່ ອັນນີ້ໜ້າຈະເປັນອັນດຽວນີ້ແຫຼະ ລືມ ເພາະວ່າສີຕັດນີ້ມັນຕ້ອງໃຊ້ເປືອງເດີບໍ່? ສີຕັດທາງນອກບໍ່ ແມ່ນບໍ່? ມັນຕົວນີ້ສີຕັດ ເບີມັນບໍ່ ເບີ 4 ນີ້ ໜຶ່ງຖັງ. ໂອ້ ຢ້ານອັນນັ້ນນະ ສີຕັດ ຕັດເບີ ຢ້ານເປັນອັນນີ້ ສີຕັດເປັນນີ້ ສີຕັດນີ້ສອງອັນເນາະ ຖັງລະພັນເນາະ. ແມ່ນ. ຖັງລະພັນ ແຕ່ອັນນີ້ມັນເປັນເບີນີ້ ເບີຫຍັງກໍຄັກຢູ່ເດ້. ເບີຫຍັງເນາະໂຕນີ້ ດຽວຊິເບິ່ງ 3919. ກໍຖັງລະພັນຄືກັນຫັ້ນນະ. ແບບນີ້ຫັ້ນນະ ເອົາລວມໆແລ້ວນີ້ ສອງ ສີ່ ຫົກ ແປດເນາະ. ແມ່ນ. ແປດຖັງພີ່ນ້ອງເອີຍ ຖືວ່າໄດ້ລາຍການແລ້ວ ດຽວຊິເກັບໄວ້ ແລ້ວກະຖ້າຫາກວ່າມີງົບລະຊິໄປໃຫ້ທາງເຈ້ເພິ່ນເບິ່ງເນາະ. ໂດຍ. ເຈ້ເພິ່ນເບິ່ງພີ່ນ້ອງເອີຍ ຖືວ່າເນາະ ເອົາ ລໍເບິ່ງລໍຊົມໄປນຳກັນພີ່ນ້ອງເນາະ. ວຽກການງານຍັງພໍແຕ່ສີນີ້ແຫຼະ ຄັນວ່າສີແລ້ວ ແລ້ວກະເຮົາກະປິດງານແລ້ວບັດນີ້ເນາະ. ຫາມື້ສະຫຼອງ ຫາມື້ສະຫຼອງ. ໂດຍ ແລ້ວໄວສະຫຼອງໄວເນາະ ແລ້ວໄວສະຫຼອງໄວ. ຟັງເບິ່ງ ແລ້ວແຕ່ວ່າທາງແມ່ເພິ່ນແຫຼະເນາະ. ໂດຍ. ຊິໃຫ້ເຮັດຫຍັງເພີ່ມເຕີມບໍ່ ຫຼືວ່າຈັ່ງໃດຫັ້ນແຫຼະພີ່ນ້ອງເອີຍ. ແລ້ວເດືອນ 2 ເລີ່ມເດືອນ 2 ເດືອນ 2 ນີ້ ເດືອນ 2 ກໍໄດ້ຢູ່ເນາະ. ເດືອນ 2 ແຮງນີ້ກໍໄດ້ຢູ່. ເດືອນ 2 ມັນ ດຽວນີ້ມັນເທົ່າໃດແສງແກ້ວ? ມັນອອກມາ 7 ຄ່ຳເນາະ ເດືອນ ເບິ່ງ ສັນຍານບໍ່ມີ ເພາະວ່າຊ່ວງນີ້ແຫຼະພີ່ນ້ອງ ຊ່ວງເຂົາເຈົ້າຂຶ້ນເຮືອນຂຶ້ນຊານເນາະ ເຮັດບຸນງານດອງເນາະ. ເດືອນ 2 ເດືອນ 4 ນະ. ຊ່ວງນີ້ແຫຼະ ເພາະວ່າມັນມີແຕ່ຂັ້ນຕອນດຽວເທົ່ານັ້ນພີ່ນ້ອງເອີຍນີ້ເນາະ. ໂດຍ. ແລ້ວນ້ອງຊາລານີ້ກະຄືວ່າຫັ້ນແຫຼະພີ່ນ້ອງເອີຍເນາະ ຍັງເທົ່າສີຂອງເພິ່ນກໍໄດ້ເນາະ. ແມ່ນ. ສ່ວນກັນປຸ້ງກັນເປື້ອນນີ້ກໍ ໂອ້ຍ ຍັງຫຼາຍຢູ່ນະ ຄັນຊິເວົ້າກໍໄດ້ ແຕ່ວ່າເອົາສ່ຳນີ້ກໍເຕີບໜຶ່ງແລ້ວ. ໂອ້ ນີ້ເດ້ ຂຶ້ນ 9 ຄ່ຳດຽວນີ້ເນາະ ດຽວນີ້ເດືອນ 2 ເນາະ. ເດືອນ 2. 9 ຄ່ຳເດືອນ 2 9 10 11 12 ປະມານນັ້ນເນາະ. ປະມານແຮມ 10 ນີ້ ອາດຈະງາມຢູ່. ແຕ່ວ່າຢູ່ໃນເດືອນ 2 ນີ້ໄດ້ຢູ່ເນາະ. ໄດ້. ຢູ່ໃນເດືອນນີ້ນະໄດ້ຢູ່ພີ່ນ້ອງເອີຍເນາະ ຢູ່ໃນເດືອນນີ້ເນາະ. ໂອ້ ເອົາເບິ່ງໄປຊັ້ນພີ່ນ້ອງເນາະ ລໍລຸ້ນລໍຊົມໄປນຳກັນ ໃກ້ແລ້ວເນາະ ປີໃໝ່ແລ້ວບາດນີ້ເນາະ 2026 ແລ້ວບາດນີ້ເນາະ. ຢອກ 2026 ນະ ໃກ້ເດ້ເນາະ. ວັນທີ 26 ມື້ນີ້ກໍເນາະ 26 ແລ້ວ ໃກ້ເດ້ພີ່ນ້ອງເອີຍ. ຍັງເຫຼືອແຕ່ 4 ວັນ ນັບຖອຍຫຼັງເລີຍ 27 28 29 30 ເນາະ 31 ໂອ້ຍ 5 ວັນເດ້ສັງເກດ. ເອີຍ ມື້ນີ້ 29 ເນາະ. ໂດຍ 26. 26 ມື້ທີຫຍັງສັງເກດ? 26 ບໍ່? ໂອ້ 28 ໄດ້ 28 28 ລະ 29 30 31 ແມ່ນອີ່ຫຼີ ເຫຼືອ 3 ວັນເນາະ. ໂອ້ ບໍ່ມີເງິນເດັກນ້ອຍເຂົ້າດາວຊ້ຳ ແອດ ເງິນບໍ່ທັນແລ້ວ ຫາເງິນບໍ່ທັນເດ້ເນາະ. ເຂົ້າດາວປີໃໝ່ຊ້ຳເນາະ. ແມ່ນ. ເຂົ້າດາວແລ້ວພີ່ນ້ອງເອີຍເນາະ ຖືວ່ານັບມື້ ອີກ 2-3 ມື້ກໍປີໜ້າແຫຼະເນາະ. ແມ່ນ. ໃກ້ຮອດປີໜ້າແລ້ວພີ່ນ້ອງເອີຍເນາະ. ວັນທີ 1 ເດືອນ 1 ເລີ່ມຕົ້ນໃໝ່ບາດນີ້ ຫາງານ ຜູ້ໃດຫາງານບໍ່ໄດ້ກໍໃຫ້ໄດ້ເນາະ. ຜູ້ໃດການງານເງິນເດືອນໜ້ອຍກໍຂໍໃຫ້ເງິນເດືອນຂຶ້ນແຫຼະບາດນີ້. ຄືທາງບໍ່ຈິດກໍຂໍໃຫ້ມີການມີງານຫຼາຍໆ ຊ່າງແກ້ວກໍຄືກັນເນາະ. ໂດຍ. ມີການມີງານຫຼາຍໆ. ແມ່ນ. ຂໍມີແຕ່ການມີວຽກມີງານເຮັດນຳທຳກໍຖືໂອເຄລະ. ແມ່ນໆ ເລື່ອງເງິນເລື່ອງຄຳນີ້ ຖືວ່າບຸນເຕີບແລ້ວ. ເຮົາຢູ່ລ້າໆບໍ່ໄດ້ເນາະ. ໂດຍ. ເອົາເບິ່ງໄປນຳກັນຊະພີ່ນ້ອງເອີຍ. ອັນນີ້ກໍມາຄົນດຽວມື້ນີ້. ຄືນມື້ເລກອອກ ພັນເຈົ້າຂີ່ລົດມາຫາ ລົດລືມຂຶ້ນໃສ່ລົດປ້າຍລົດເຈົ້າ ເນາະ. ບໍ່ໄດ້ຂຶ້ນເລີຍນະ. 052 ແທ້ໆຕິ. 052. ເປະເລີຍພີ່ນ້ອງເອີຍເນາະ. ຫາກບໍ່ ຫາກເຂົາກະຊ່າກັນແຊວໆ ໄດ້ຄືເວົ້າ ຄືເວົ້ານີ້ ລົດເນາະ ມັນເມື່ອຍຕາມແຫຼະພີ່ນ້ອງເອີຍເນາະ. ໂອ້ ເຈົ້າໄດ້ບໍ່ຈິດມາຫາແລ້ວ ຝັນເຫັນບໍ່ຈິດ ລາວຂັບລົດມາແລ້ວວ່າ ຄິດຮອດກັນຢູ່ໃສນີ້ເນາະ. ວ່າແລ້ວວ່າເລກອອກ 052 ອ້າວ ປ້າຍລົດບໍ່ຈິດຊັ້ວວ່ານີ້ ເນາະ. ເບິ່ງແມ່ນອີ່ຫຼີ ເບິ່ງປ້າຍລົດບໍ່ຈິດ. ແລ້ວລົດຄັນນີ້ມາບອກເລກ. ເຮີ້ຍ ພີ່ນ້ອງເອີຍເນາະ ເອົາໆໆ ຊັ້ນເນາະ. ກະຊິປະມານນີ້ແຫຼະເນາະ. ໂດຍ ນ້ອງໆເພິ່ນກໍໄປເຮັດວຽກຕາມວຽກຂອງນ້ອງໆເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ. ໂດຍ ດຽວມີການມີງານກ່ອນ ເຮົາຈຶ່ງຄຸຍກັນ ຄືວ່າຫັ້ນແຫຼະ. ກໍຄືວ່າຫັ້ນແຫຼະ ໃນເລື່ອງຊ່າງແກ້ວກໍເຮັດໄດ້ແຫຼະເນາະ. ເລື່ອງລາວມັນເປັນໄປແລ້ວ ລູກເຕົ້າກໍເບິ່ງໄປເນາະ. ເບິ່ງໄປ ຄັນມັນໜັກແຮງກໍຕ້ອງໃຊ້ວິທີເກົ່າຫັ້ນແຫຼະ. ແຕ່ວ່າກໍບາບລູກເນາະ. ແມ່ນ ກໍບາບລູກ ໄດ້ເຫັນພໍ່ແມ່ຫຼາຍຄົນຢູ່ກໍໄດ້ ພີ່ນ້ອງເອີຍ. ຍອມ ວ່າຊັ້ນ ກໍບາບລູກ. ເອົາ ມັນກໍເຊົາແລ້ວ ເຂົາກໍຄິດອອກໄດ້ແຫຼະເນາະ. ໃຫ້ມາກິນເຂົ້າທ່ຽງບໍ່? ແມ່ນ ມາກິນເຂົ້າ ທ່ຽງກໍແມ່ນ ພັກທ່ຽງກໍແມ່ນ. ເປັນຈັ່ງໃດກໍ ອັນປະຕູໂຂງເປັນຈັ່ງໃດ? ເປັນໄມ້ບໍ່ພໍ ໄມ້ບໍ່ພໍ ເຂົ້າກໍບໍ່ທັນຫຼາຍ ເຂົ້າຍັງໜ້ອຍໜຶ່ງ ຫາກໍໄດ້ໜ້ອຍ ສ່ວນໜ້ອຍໄດ້ສ່ວນໜ້ອຍ ເພິ່ນໃຫ້ຈະເປີດ ເພິ່ນໄດ້ເຮັດຊື່ໆດອກ ໄປເຮັດໃຫ້ເພິ່ນ. ຍາຄູ ຍາພໍ່ສີທົນເພິ່ນນະ ໄປຂຶ້ນຊິຍົວໃຫ້ແດ່ ພວກຖ່າຍລົງເຟສລົງຫຍັງນີ້ແຫຼະ. ອໍ ແຕ່ວ່າມີຊ່າງເຮັດຢູ່ ຕອນນີ້ FC ເພິ່ນກໍທັກມາ ເຂົ້າມານຳຍາພໍ່ວ່າ ຊ່າງບໍ່ທັນມາເຮັດ. ມາເຮັດແລ້ວໄມ້ບໍ່ພໍບັດ ບັດເຮັດໄມ້ບໍ່ພໍຕິ. ໄມ້ນີ້ມັນແພງບໍ່ ໄມ້ນີ້? ກໍບໍ່ແພງ ມັນບໍ່ຢາກອາໄສທຶນບ້ານ ກະໃຜກໍບໍ່ມີ ໃຜກໍບໍ່ມີ ເກັບກັນກໍຊ້າ ເກັບແລ້ວເກັບອີກ ບັດເຂົາບໍ່ມີເງິນເດ້ເນາະ. ໂດຍ ຊ້າ ມີແຕ່ສັງກະສີເດ້ ເອົາສັງກະສີ ຫຼືວ່າກະເບື້ອງ? ໃນໃຈເພິ່ນວ່າຢາກໃສ່ຊີເພັກ. ແບບໃດ? ໃສ່ຊີເພັກແຜ່ນນ້ອຍເດ້. ໂອ້ ເປັນຫຍັງ ເປັນກະເບື້ອງ ຫຼືວ່າສັງກະສີ? ເປັນຊີເພັກ ເປັນຊີເພັກຕິ? ຊີເພັກແຜ່ນນ້ອຍໆນະ 40 ເຊັນເດ້. ບໍ່ ໂອ້ ມັນນັ້ນຈັ່ງຄືເນາະ. ໂດຍ ຄັນບໍ່ໃສ່ບັດບໍ່ຄືເດ້. ມີສອງວັດແລ້ວມາບໍລິຈາກ. ໂອ້ ວັດບໍລິຈາກຊີເພັກ. ແຕ່ວ່າໄດ້ຢູ່ບໍ່ພໍ ກະວ່າໄດ້ຢູ່. ໄດ້ກໍບໍ່ພໍ ຍັງບໍ່ພໍ ບາງຢ່າງພໍກໍມອກນ້ອຍມອກໜຶ່ງ. ມັນສາມາດຊື້ໄດ້ຢູ່ແຖວຮ້ານຫຼັງຄາແມ່ນບໍ່? ແມ່ນ. ໂອ້ ກະວ່າງົບມັນເທົ່າໃດ ຊ່າງແກ້ວ? ກໍບໍ່ຮູ້ວ່າຊິໄດ້ ຕອນນີ້ມັນລາຄາເທົ່າໃດ. ອັນທີ່ຍັງບໍ່ພໍຢູ່ດຽວນີ້ຄືຫຍັງນະ ຊ່າງແກ້ວ? ໄມ້ ທີ່ໄດ້ໄມ້ ຢາກໄດ້ໄມ້. ໂດຍ ໄມ້ຊິຍົວກັບໄມ້ແປ. ຄຳງົບໃນການຊື້ໄມ້ເຈົ້າວ່າເທົ່າໃດວະ? ປະມານ 5-6 ລ້ານ. ປະມານ 5-6 ລ້ານ. ໂດຍ ໄດ້ແຕ່ໄມ້ເນາະ ອັນນັ້ນເນາະ. ໂດຍ ໄດ້ອີກ 5 ລ້ານແມ່ນພໍນະ ເພິ່ນເກັບໜຶ່ງເງິນເກັບໄປ 12 ລ້ານແລ້ວ ແຕ່ໄມ້ມັນບໍ່ຂຶ້ນໃສ່ໝົດແລ້ວບັດ. ບໍ່ພໍ. ບັດນີ້ນະ ຫຼັງຈາກວ່າມີໄມ້ແລ້ວກໍຕ້ອງມຸງແລ້ວບັດນີ້ເນາະ. ໂດຍ ໃສ່ໄມ້ແລ້ວກໍຊິໄດ້ຫາໃນມຸງ ແຜ່ມຸງອີກ. ແຕ່ຄ່າຊ່າງໄດ້ສາມີແລ້ວ? ຄ່າຊ່າງເພິ່ນອາໄສໄວ້ເງິນເຮັດບຸນເຮັດທານນັ້ນແຫຼະ. ອາໄສແບບນັ້ນເນາະ. ໂດຍ ອາໄສເຮັດບຸນເຮັດທານ ເພິ່ນມາໂມມາທານ. ແຕ່ວ່າຊ້າແດ່ເນາະ. ຊ້າແຫຼະ ຊ້າ ແຕ່ວ່າຊ້າ ໄດ້ເທົ່າໃດແລ້ວ ຄ່າຊ່າງນີ້? ກໍໄດ້ 5 ລ້ານ. ກໍໄດ້ 5 ລ້ານ. ປົກກະຕິມັນເທົ່າໃດ? 40 ປາຍລ້ານ. 42 ລ້ານ. 42 ລ້ານ ຫາກໍໄດ້ 5 ລ້ານເດ້. ໂອ້ ຍັງຫຼາຍເຕີບເດ້ເນາະ ນີ້ເນາະ. ຍັງຫຼາຍເຕີບຢູ່ນີ້. ເອົາຊະເນາະ ຖືວ່າສຳຄັນຫຼັກໆ ຄືໃນເລື່ອງອຸປະກອນເນາະ. ໂດຍ ອຸປະກອນໂຕນີ້ນະ ພີ່ນ້ອງເອີຍ. ສ່ວນໃນເລື່ອງຄ່າຊ່າງນີ້ກະຍາວເນາະ. ໂດຍ ອາໄສຍາວນານໂຕນີ້ ອາໄສຍາວນານ ເພາະວ່າອາໄສບຸນເຮັດບຸນນັ້ນແຫຼະ. ແມ່ນ ແຕ່ລະປາງແຕ່ລະປີແຕ່ລະປີມັນໄດ້ເນາະ. ເຮົາກໍເຮັດເນາະ. ໂດຍ ໄປໆ ສາພີ່ນ້ອງເອີຍເດີ ຊິແນວນັ້ນເດ້ ຊ່າງແກ້ວ ມື້ນີ້ກໍມາເວົ້າມາຄຸຍກັນໃນເລື່ອງສີ ໂດຍ ກັນກ່ອນ. ໄດ້ບອກທາງແມ່ເພິ່ນ ເລື່ອງທີ່ທາງແມ່ເພິ່ນໄດ້ຄຸຍ ບໍ່ມີໂອກາດໄດ້ຄຸຍ ແຕ່ວ່າມີໂອກາດໄດ້ເບິ່ງຄລິບເນາະ. ໂດຍ ກໍຊິໃຫ້ທາງແມ່ເພິ່ນໄດ້ຟັງເບິ່ງ ກໍຕົກຢູ່ໃນປະມານ 9,400 ບາດເນາະ. ໂດຍ ປະມານນີ້ເດີແມ່ເດີເນາະ ໄດ້ມາຮອດມາເຖິງແລ້ວ ດຽວຊິ ຖ້າຫາກວ່າມີງົບກໍຊິເອົາມາໃຫ້ນ້ອງໆເພິ່ນທຳເລີຍ. ໂດຍ ເຮັດໄດ້ຢູ່ດອກເນາະ. ໂດຍ ໄປຊະພີ່ນ້ອງເນາະ ຝາກ FC ທຸກໆທ່ານ ເປັນກຳລັງຈິດກຳລັງໃຈໃຫ້ບ່າວຈິດ ແລະກະທາງຊ່າງແກ້ວ ນ້ອງໆເພິ່ນພ້ອມເດີພີ່ນ້ອງເດີ. ໄປຊະເນາະ ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີພີ່ນ້ອງເອີຍ.